ຢ່າງ ມື້ຮ້ອຍ ໜໍ່ໄມ້ບົງ ອ້ຳ ໜໍ່ໄມ້ບົງຫວານ ມາພີ້ກ່ອນ. ຈອງອີກໄດ໋ພີ່ນ້ອງເອີຍ ດອງເພິ່ນຈອງໝາກມີ້ໄວ້ແຫຼະເນາະ. ສະບາຍດີປ້າ ໄປຈອງໝາກມີ້ໄວ້ແລ້ວບໍ່ດຽວນີ້? ຂີ່ລົດຈັກໄປບໍ່? ໃຊ່ ນີ້ນະເຮືອນຍ່າ ເຮືອນຍ່າເຈົ້າ. ຄົນລະໂຊນກັນແລ້ວນະ ຢູ່ຄົນລະທີບເລີຍ. ພວກເຮືອນແມ່ຍ່າກໍຢູ່ພຸ້ນເດ້ ແຕ່ກີ້ກໍເລີຍວ່າ ມາຢູ່ພີ້ຫາກໍໄດ້ 9 ປີນີ້ ຢູ່ໃນບ້ານ. ໂດຍ ໂດຍ ໂດຍ. ມາຢູ່ໃນບ້ານ ກໍເລີຍເດີນຕົວນັ້ນ ກໍຂາຍໃຫ້ນ້ອງສາວ. ກໍໃສ່ເອົາຖົງໃຫ້ລູກ ຖົງຢາງບໍ່ມີບໍ່ ຄືເຮັດຈັ່ງຊັ້ນ ຄືອັນນັ້ນຖົງຢາງຫັ້ນນະ ຖົງນີ້ນະ ຖົງນີ້ລູກ ເດ້ ເດ້ ຖົງອັນນັ້ນເດ້ ແพ็ກ ຖົງເອົາເນາະ ຖົງຢາງ ຮະ ເອົາເຕັນເອົາຫຍັງມາຂາຍ ຄັນດອງຊິເອົາຢູ່ ຄັນດອງ ປິ່ນຝາກຕູ້ນີ້ບໍ່ໄດ້ເອົາແລ້ວວະ ບໍ່ເອົາ ບໍ່ມີບ່ອນໃຫ້ແຂກນັ່ງນະເນາະ. ເພິ່ນລະຄົບໝູໄວ້ພ້ອມໄດ໋ ແມ່ໃຫຍ່ເອີຍ ທາງພີ້ເດ້. ບໍ່ໄດ້ມີພຽງແຕ່ວ່າ ຄັນດອງແລ້ວກະຊິຂອງເພິ່ນວ່າ ຄັນກິນຝາກຕູ້ແລ້ວກະເລັກລະນ້ອຍ ມີແຕ່ເອື້ອຍແຕ່ນ້ອງເຮົາເອງມາເນາະ. ໂອ້ ຄັນຊິຕາມເພິ່ນອັນນີ້ມາຈູດໄປຫັ້ນນະ. ເຮັດໃບນ້ຳຕານ ໂດຍ ໃບແຕ່ງງານເນາະ. ໂດຍ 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 ໂອ້ນ ເພາະນ້ອງດີແທັກຊິພາໄປເບິ່ງ ໄປ ເຮືອນພໍ່ເຖົ້າແມ່ເຖົ້າເພິ່ນ ພີ່ນ້ອງເອີຍ ໄປນຳ ໄປນຳ ໄປ ແມ່ເຖົ້າເພິ່ນເອງ ນອນຢູ່ພີ້ໄດ໋ນີ້ ບໍ່ໄດ້ເມືອ ຊິມີໃຜນອນ ແມ່ກໍໄດ້ສອງຜົວເມຍກໍນອນເທິງນີ້. ໂດຍ ແມ່ຍ່າກໍນອນໃນລຸ່ມນີ້ລູກ. ໂອ້ ບໍ່ມີຄົນໄດ໋ລູກ ລູກສາວແມ່ກໍມີແຕ່ເຂົາແຕ່ງເມືອເຮືອນຫັ້ນນະ. ໂອ້ ບໍ່ມີໃຜ. ແມ່ໃຫຍ່ມີລູກຈັກຄົນຊະແມ່ໃຫຍ່? ມີລູກແປດຄົນລູກ. ແປດຄົນ ລູກສາວຈັກຄົນບັດນີ້? ລູກສາວຫ້າ. ເຂົາເຈົ້າແຕ່ງເມືອເຮືອນໝົດ. ໂອ້ ຄືແຕ່ງເມືອເຮືອນ ປັດໂທ້ ບໍ່ມີ ມີແຕ່ອີ່ດຽວ ແຕ່ວ່າບໍ່ມີໃຜເລີຍ. ແດດແທ້ໄດ໋ນີ້ນະ. ເຂົ້າໃນໂລດແມ່ໃຫຍ່ ເຮົາຊິນັ່ງນອກກ່ອນກໍໄດ້. ຢ້ານແມ່ເພິ່ນບໍ່ຂຶ້ນ ໂອ້ຍ ມາກັນເບິ່ງ ອອກເດີ ອອກເດີ ຢ້ານລົດ. ຖອຍ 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 ຢາກອອກມາບໍ່ດຽວນີ້? ຢາກອອກບໍ່ນະ? ໂອ້ ມັນຮ້ອນແລ້ວບັກຫຼ້າເອີຍ ເບິ່ງດູນີ້. ໃຄຢາກໃຫ້ໃຄມານຳ ໃຄບໍ່ມາແລ້ວ. ເອົາດຽດ ມັນຄືບໍ່ນັ່ງໃນອີ່ພໍ່. ມັນແດດເດ້ຢູ່ນອກນີ້ ມັນຈະວ່າມັນແດດ ພີ່ນ້ອງເອີຍ ມັນແດດວ່າຊັ້ນ. ແດດເດ້. ໂອ້ຍ ຕະໄກ່ເອີຍ ມັນແດດໄດ໋. ບັກຫຳຄືອອກມາຊະ. ໂອ້ ໝາກມ່ວງຫຼາຍພີ່ນ້ອງເອີຍ ບ້ານນ້ອງດີແທັກນີ້ ບ້ານເມຍເພິ່ນນະ. ແຮງເດ້ລູກຫຼາ ອຸ່ນໆ ໄປເດີ ໄກ່ນ້ອຍເອີຍ ເມືອ ໄປເດີໄກ່ນ້ອຍເດີ ເມືອເຮືອນເມືອຊານເດີ ເມືອເຮືອນເມືອຊານ ເມືອບ້ານນຳໂມງຄຳພຸ້ນເດ້. ໂອ້ ໝວກ ແຖວບ້ານຄຳສັນ. ແມ່ນ ບ້ານແຫ້ງແລ້ງຝົນບໍ່ຕົກບໍ? ໄກ່ກໍຊິມາເອົາເມຍຢູ່ພີ້ບໍ? ຊິມາເອົາເມຍຢູ່ພີ້ບໍ? ຫາ ຊິມາຢູ່ນຳໄອ້ແທັກບໍ? ໂອ້ຍ ຕຽມໂລດຂະໜາດນີ້ນະ ຊາວແຄດເອີຍ. ຄ່າດອງ 70 ລ້ານ. ຄ່າດອງ 70 ໂອ້ ໃຄບໍ່ກົວເດີ ບັດໄກ່ນ້ອຍໃຫຍ່ນີ້ ຂ້ອຍຍັງກົວຢູ່. ໂອ້ ເພື່ອໄກ່ນ້ອຍເອົາ ຄຳບາດລະແສນ. ອີກສົມມຸດວ່າໝໍເອົາເມຍ 17 ປີ ກໍອີກ 15 ປີເມື່ອໜ້າເອົາ. ໂອ້ ເຂົາເຈົ້າກໍກິນກັນຢູ່ເດ້ພີ່ນ້ອງເອີຍ. ຄຳບາດລະແສນ ພໍແຮງລະບ່າວເອີຍ. ອັນນີ້ແຫຼະ ເຮີ້ຍ ບໍ່ນັ້ນແລ້ວເວີຍ ຂີ້ໝູ ໄກເຕີບພີ່ນ້ອງເອີຍເນາະ ຈາກທາງດຳເຂົ້າໄປກໍປະມານ 300 ແມັດ. ໂອ້ ຜູ້ສາວນ້ອຍພຸ້ນ ປະມານ 300 ແມັດເນາະ. ໂອ້ ຈັກຈັ່ນຮ້ອງສະໜັ່ນຢູ່. ນັ້ນ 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 ນັ້ນນະເອື້ອຍ ເອີ ນັ້ນແມ່ບໍ່? ໂອ້ ໄວລຸ້ນເຂົາເຈົ້າຫາ ເອີຍ ຜູ້ບ່າວນ້ອຍ ເຫັນບໍ່? ຜູ້ບ່າວນ້ອຍ ຫາເລາະຊຸມນຸມແລ້ວເຂົາເຈົ້າກໍໄດ້ ຊຸມເຮືອນນັ້ນເຮືອນນີ້ແລ້ວພີ່ນ້ອງເອີຍ. ທາງໃດເດ້ ດີແທັກນີ້ ໄປປ່າແລ້ວນີ້ ບໍ່ຈັກທາງໄປຊະເດ້ນີ້ເນາະ. ເອີ ໃຄຢູ່ຊະ ແມ່ຍ່າຢູ່ໃນ ເອີ ລືມເນາະ ແມ່ຍ່າຊິບອກທາງຢູ່ຊະ. ວັດສີມົງຄຸນ ບ້ານຄຳສັນ ພີ່ນ້ອງເອີຍ ເມືອງດຽວກັນພີ່ນ້ອງເນາະ ຕ່າງແຕ່ວ່າຢູ່ຄົນລະທີບພີ່ນ້ອງເອີຍ ຫ່າງກັນປະມານ 50 ຫຼັກ. ນ້ຳຫອຍ ຄຳສັນ ຂົວດຳຄຳສັນ ພີ່ນ້ອງເອີຍ ທາງຂຶ້ນສະຫວັນນະເຂດ. ມາຮອດແລ້ວພີ່ນ້ອງເອີຍ ຊິຫຼັງໃດເດີ. ໂອ້ ເຂົາເຈົ້າກໍເຮືອນດອງ ໄປລຸງ ນຳທາງ ນຳທາງ. ເນາະ ດອງຍັງບໍ່ເຄີຍເຫັນໜ້າກັນເລີຍບໍ່ນີ້? ເອີ ໃສທາງອອກຢູ່ໃສລະບັດນີ້? ພີ່ນ້ອງເອີຍ ໄປແດ່ເດີພໍ່ໃຫຍ່ເອີຍ. ໂດຍ ສະບາຍດີ ສະບາຍດີ. ສະບາຍດີເດີແມ່ໃຫຍ່ເດີ. ມາສ່ອງເບິ່ງຕາດອງໄວ້ດອງ ສອງເທື່ອ ເດ້ເນາະ ຕາດອງໄດ້ດອງກໍໄດ້. ເພິ່ນພາມາເບິ່ງເຮືອນດອງເພິ່ນພີ່ນ້ອງເອີຍ ເຮືອນພໍ່ເຖົ້າແມ່ເຖົ້ານ້ອງດີແທັກ. ປາດໂທ້ພີ່ນ້ອງເອີຍ ຫຼັງບັກໃຫຍ່ຈຶ່ນເທີນເລີຍພີ່ນ້ອງເອີຍເນາະ. ມາສອງເທື່ອສາມເທື່ອຍັງບໍ່ເຫັນໜ້ານາຍດອງຢູ່ບໍ? ແນວນັ້ນບໍ່ດອງ? ຢ່ານັ່ງແນວນັ້ນລູກ ເຂົາຈະໄປນັ່ງເທິງ ຈື່ວ່າຈະໄປນັ່ງຢູ່ເທິງເພິ່ນນະ ບໍ່ແມ່ນຢູ່ເຮືອນເຮົາ. ມາບ້ານເພິ່ນເນາະ. ຄ່ອຍບອກຄ່ອຍສອນເອົານີ້ແຫຼະພີ່ນ້ອງເອີຍ ເດັກນ້ອຍຍັງບໍ່ທັນຈັກທີບດອກ. ໂດຍ ໂດຍ ບ່າວມາເດີ. ຮະ ແນວນັ້ນເວົ້າເອົາຂຶ້ນແລ້ວແຫຼະເນາະ ມາແຕ່ເດິກແຕ່ໄກ ມາຂໍແຫ້ງຂໍຫຍັງໄດ໋. ໂດຍ ໄດ້ດອກຫຼັງບັກໃຫຍ່ໜຶ່ງ ເວົ້າຫຍອກເພິ່ນພີ່ນ້ອງເອີຍ. ໄດ້ດອກຫຼັງບັກໃຫຍ່ ໂອ້ຍ ຫຼັງໃຫຍ່ແລ້ວ ໂຫ ຈົນເທີນຢູ່. ໄປຫາເງິນຫາມາຢູ່ຊິໄດ້ລູກອີກສອງຄົນ. ໂອ້ ແຕ່ກີ້ນະບໍ? ແມ່ ໂດຍ ໂດຍ ຫາກໍມາຫວ່າງຮອດແລ້ວບໍ່ ປີແລ້ວມາແຕ່ກີ້ ລາວມາຢູ່ບ້ານນະໄດ໋. ແລະນາງອັນນີ້ນະຢູ່ນຳແມ່ໃຫຍ່ແຕ່ນ້ອຍພຸ້ນ. ເອີ ໄປ. ໄດ້ ໄດ້ ຫ້າມໄດ້. ຄ່ອຍເດີ ຢ່າພາເມຍຊິງໄປໄດ໋. ຫຼານຊາຍພີ່ນ້ອງເອີຍ. ໄປໃສຫາມ? ຫຶ? ເຫັນແລ້ວເນາະ ມາສອງເທື່ອຍັງບໍ່ເຫັນໄດ້ດອກ ຢາກມາເບິ່ງແລ້ວ ບໍ່ຢາກໄດ້ ຍັງບໍ່ເຫັນໜ້ານາຍດອງຢູ່ເນາະ. ນຳມາເບິ່ງເອງວະ. ສາວກົກ ບໍ່? ສາວກົກ ໂອ້ ສາວກົກ ສາວກົກກັບລູກຊາຍກົກ ພີ່ນ້ອງເອີຍ. ດອງເຖົ້າກັບດອງນ້ອຍ ກໍຊິເຂົ້າກ້ອງແດ່ພີ່ນ້ອງ ເພາະວ່າທັງດອງທັງນັ້ນມີແຕ່ YouTube YouTube ມີແຕ່ YouTube ເນາະ. ໂດຍ ມີແຕ່ກ້ອງບໍ? ມີແຕ່ກ້ອງ ມື້ອື່ນມື້ຮືນີ້ແຮງ ກ້ອງຍົວໆຢູ່. ມີແຕ່ກ້ອງເນາະ. ອ້າວ ລົງໄດ້. ນີ້ເດ້ດອງ ເດ້ດອງ ດອງຜູ້ຍິງ ອັນນີ້ດອງຜູ້ຊາຍ ນີ້ດອງ ອັນນີ້ນ້ອງຊາຍບໍ່ ຫຼືວ່າອ້າເປັນຫຍັງ ອັນນີ້ເຮົາເປັນເຂີຍເພິ່ນ ໂດຍ ເມຍເພິ່ນເປັນນ້ອງສາວຂ້ອຍ ນີ້ແຫຼະນາຍດອງນີ້ ໂດຍ ນີ້ແຫຼະ ເບິ່ງ 37 ປີ 37 ບໍ່? ລູກຂ້ອຍກໍ 40 ປາຍເດ້ 41 ໂອ້ ເຮົານະ 40 ແມ່ນ ເຮົານະ 40 ຊິເຂົ້າ ເຮົາ 41 ເຂົ້າ ໂດຍ ເປັນຜູ້ກົກມັນກໍຊິ 40 ປາຍຄືວ່າ ນີ້ແຫຼະ ໄປຫາມາສູ່ກັນກໍ ໂດຍ ແມ່ນີ້ແຫຼະ ແມ່ວ່າເຮັດໃດເນາະ ເຮົາກໍນັ້ນແຫຼະ ກໍພາກັນມາຢູ່ແຫຼະ ແມ່ວ່າ ດ່າເອີຍ ແທັກເອີຍ ຊິຢູ່ພີ້ຢູ່ພຸ້ນກໍແລ້ວແຕ່ ແລ້ວແຕ່ເຂົາເນາະ ແມ່ນແຫຼະ ໃຊ່ແລ້ວ ໝານ້ອຍຢູ່ໃສ ໝານ້ອຍ ອັນເດ້ ໝານ້ອຍກໍໄດ້ ແມ່ວ່າແມ່ບໍ່ເອົາດອກ ຊິໃຫ້ ຊິມາເອົາໝານ້ອຍ ຢາກແມ່ມັນເດີ ອີຫຼອຍຢາກໄດ້ໝານ້ອຍ ມາຈາກອັນນັ້ນນາງເອີຍ ຂອງແມ່ຍ່າໝາຍໄວ້ ແມ່ຍ່າຊິບໍ່ເອົາ ແມ່ ພໍ່ມັນກໍວ່າໃຫ້ໂຕໜຶ່ງ ລູກເອົາໂຕໃຫຍ່ໆເດ້ ໂຕຄຸລຸຍຄຸລຸຍພຸ້ນນະ ໂອ້ຍ ຫຼັງບັກໃຫຍ່ເຕີດຢູ່ ໃຫຍ່ເນາະ ກໍໃຫຍ່ຫັ້ນແຫຼະ ສ່ຳຊິຢູ່ ໂອເຄ ວ່າເປັນຕາຢູ່ຢູ່ເຮືອນນີ້ ໝໍແທັກກໍຊິຢູ່ຕິດຢູ່ດອກ ພຸ້ນກໍໄດ້ ຢູ່ພີ້ກໍໄດ້ ໝໍບໍ່ມັກ ໝໍບໍ່ອາຍເດ້ ພໍ່ແມ່ ບໍ່ໄດ້ ບໍ່ໄດ້ອາຍແມ່ຍ່າ ໄປ ເຮົາມັກຄົນເດ້ ໄປເຊົ້ານີ້ນັ່ງນຳແມ່ຍ່ານີ້ ເປັນຄົນມັກເວົ້າມັກຫຍອກ ບອກສອນ ຖ້າແມ່ຍ່າໄປຮອດຢູ່ໃສໄປເບິດ ເຮັດກິນເຮັດຢາກໄດ້ ໃຄແຕ່ວ່າເມຍມັນຮູ້ຈັກຜົວ ຜູ້ສາວຮູ້ຈັກຄວາມ ມັນຊິບອກກັນໄດ້ ໄປບອກແລ້ວກໍພັງໂລດໄດ້ ແຕ່ວ່າໝໍນະເຮັດກິນເປັນ ເຮັດກິນມາແລ້ວແມ່ຍ່າຈະຢາກໄດ້ແລ້ວຖາມເຮົາ ວຽກແມ່ຍິງເນາະ ວຽກແມ່ຍິງ ລາວເຮັດໄດ້ເບິດ ມັກຜັດໄດ້ມັນຫາ ວຽກແມ່ຍິງລາວຊິເຮັດໄດ້ເບິດພີ່ນ້ອງ ວ່າລູກແມ່ຊື້ໃຫ້ແລ້ວວ່າ ຜົວມັນຫາ ອັນນີ້ແມ່ຍ່າ ຈັກແລ້ວຍັງໃໝ່ ແຄ່ເພິ່ນເອົາປາມາສອງໂຕ ພໍ່ແນວໃດລູກຢາກກິນແນວໃດກະ ເຮັດເອົາ ຕາມໃຈລູກ ຜົວ ລູກຢາກກິນແບບໃດກະຕາມລູກ ຜູ້ບໍ່ເຖົ້າກໍໄດ້ ອີນ້ອຍ ໄປເຮັດຫຍັງກັບໝານະ ແມ່ມັນຢູ່ນຳບໍ່ນາງ ເອົາເມືອໂລດ ຄັນຊິເອົາເມືອລ້ຽງໂລດ ມັນກິນເຂົ້າແລ້ວບໍ່ນາງ ໄປໂລດໄປ ໝານະ ຍັງນ້ອຍໂພດ ບໍ່ ແມ່ໄປຢາກບໍ່ໄດ້ ຈັ່ງເອົາເມືອ ຈະເອົາມັນນ້ອຍ ມັນນ້ອຍໂພດເນາະ ມັນນ້ອຍໂພດ ມັນໃຫຍ່ ຈັ່ງເອົາເມືອ ຄັນເອົາເມືອກິນນົມ ໄປລູກ ເຂົ້ານັ່ງ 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 ນັ່ງໂອ້ນັ່ງລົມເພິ່ນ ໂອ້ຍ ໂອ້ ຜູ້ນ້ອຍນອນຫຼັບບໍ່ ໂອ້ ຄຳນ້ອຍ ຈັກປີ ນ້ອງ ແຟນນ້ອງດີແທັກເນາະ 3 ປີ ຜູ້ໃຫຍ່ຜູ້ໜຶ່ງເດ້ ຜູ້ທີສອງ ນະ 3 ປີນະ ບັກໃຫຍ່ໜຶ່ງ ຂອງເຮົານະ 2 ປີປາຍນະ ມານັ້ນນະ ໃຫຍ່ເນາະ 3 ປີປາຍ ຊື້ນ້ຳກ້ອນເພິ່ນວ່າ ໄປຊື້ນ້ຳກ້ອນເພິ່ນເທົ່ານ້ອຍນະ ໂດຍ ໂອ້ ໝໍມານີ້ ບ້ານເລາະທົ່ວແລ້ວເນາະ ໂອ້ຍ ຮອບເບິດ ໂອ້ ໄປຮອດຮ້ານແມ່ເຖົ້າບາງຢູ່ຄຳສະຫວ່າງບ່ອນນັ້ນ ໄປວານນີ້ ໂທເມືອຫາພໍ່ແມ່ວ່າ ມາກິນຢູ່ພີ້ ອ້າວ ເບິ່ງເດີລູກ ໄປເດີ ເຮົາ ເຮົາກໍໄປວ່າ ຈະໄດ້ພໍ່ເຖົ້າແມ່ເຖົ້າຊິອັນນັ້ນແຫຼະເນາະ ຊິຕີແລ້ວແຫຼະ ຊິຕີ ໄປວ່ານຳ ມີແຕ່ນຳຫາ ຈັກຢູ່ເຮືອນໃຜ ເພິ່ນວ່າໄດ້ຍິນວ່າຊື່ໜູ ໜູໃສລະ ພໍ່ເປັນຄົນຈັກເຮືອນໜູບາດ ໜູພໍ່ດຳ ຄັນແມ່ນເພິ່ນບໍ່ຍາກກໍຊິເອົາເພິ່ນເມືອນຳຢູ່ ຜູ້ຍິງກໍ ແຕ່ເພິ່ນຍາກ ຍາກແລ້ວວຽກເນາະ ບັດນີ້ຊຸມເຮົາບັດຜູກແຂນທາງນັ້ນ ທາງນີ້ບັດບໍ່ໄດ້ຜູກ ບໍ່ໄດ້ຜູກ ຜູ້ນີ້ໄປກໍບໍ່ໄດ້ ບໍ່ໄດ້ຍາກເນາະ ເອົາເມືອມື້ໜ້າວ່າໂລນ ດ່ານອນຖຽງນີ້ແລ້ວ ນອນຖຽງກໍນອນ ຂອງເຮົາກໍ ແລ້ວວຽກຈັ່ງມາຄືນເຮືອນ ເຮືອນໃກ້ໜ້າວັດຄືກັນກັບເຮືອນແມ່ໃຫຍ່ຫັ້ນແຫຼະ ເຮືອນຢູ່ບ້ານ ແຕ່ວ່າເຮົາ ຊຸມເຮົາມາຢູ່ນາ ຖາມວ່າເປັນຄົນມັກເວົ້າ ຫ້ອງແນວໃດ ມັກເວົ້າ ມັນມັກເວົ້າມັກຖາມເລີຍ ໄຄດອກ ລາວຄົນຫຼັກຄົນແຫຼມ ເຂົ້າກັບຄົນງ່າຍ ເຂົ້າຄົນໄດ້ອີກ ໂດຍ ລູກຊາຍເຮົານະ ແມ່ວ່າຖາມ ບຸກບືນມາເບິດເລີຍ ຖາມໄດ້ເນາະ ບັດນີ້ ຖາມອັນນີ້ເດ້ ແມ່ເຖົ້າບາງເພິ່ນເນາະ ມີເງິນບໍ່ ແມ່ເຖົ້າມາວານເນາະ ອ້າວ ເງິນນີ້ແມ່ເຖົ້າຈົກໃຫ້ໄດ້ ແມ່ເຖົ້າບາງເພິ່ນຜູ້ໂທໄປເອົາຫອຍເອົາປານີ້ ອ້າວ ເງິນນີ້ໄປຊື້ ກາແຟໄປຊື້ແມ່ ໄອ້ໂລດແຫຼະ ແຊບກໍໄດ້ ອີບາງບັດອີບາງມັກກິນຫວານ. ເຂົ້າກັນຕິເນາະ. ຊູຊິເອົາຫຍັງເອົາໂລດ ນີ້ກໍໃບແສນ ເອົາໄປໂລດ ຈົບ ຄັນກະເປົານະ ອີບາງຄົນເດີລະນະເດ້. ບໍ່ມັກຢູ່ແລ້ວ. ແມ່ເຖົ້າເພິ່ນແມ່ເຖົ້າຂີ້ໂພ້ກໍໄດ້ ກໍໄດ້ ມັນບໍ່ໄດ້ອາຍມັກຊື້ ບາດນີ້ອີບາງນະ ໂອ້ຍ ມັນກໍຈັງຫວະແຫຼະເຈົ້າ. ບອກສອນເອົາ. ແມ່ນແຫຼະ ເດັກນ້ອຍ ອັນໃດບໍ່ຖືກບໍ່ຕ້ອງກໍໃຫ້ດອງນີ້ແຫຼະ ເປັນຜູ້ເວົ້າຜູ້ວ່າ ຜູ້ສັ່ງຜູ້ສອນເອົາເນາະ. ຫັ້ນນະ. ສອນເອົານີ້ແຫຼະ. ແມ່ວ່າເຮັດໃຫ້ເດັກນ້ອຍ ໃຜກໍບໍ່ຈັກຄືກັນ ນາງດຳກໍບໍ່ຈັກ ຄັນເມືອຢູ່ພຸ້ນ ແມ່ວ່າບັດຍາມດຳນາເນາະ ພຸ້ນດຳກໍເມືອດຳ ແມ່ວ່າ ພໍ່ຍ່າກໍພໍ່ຍ່າ ດຳພຸ້ນແຫຼະກໍດຳພີ້ ພີ້ແຕ່ເພາະວ່າມັນອັນດຳອັນນັ້ນ ດອງໄວ້ມັນໜາ ມັນບໍ່ຄ່ອຍຊິມີນ້ຳເນາະ ຄັນບໍ່ຝົນອີ່ຫຼີ ມັນເປັນເດືອນ 9 ເດືອນ 8 ຄ່ອຍພຸ້ນແຫຼະ. ຈັ່ງໄດ້ດຳນະບໍ? ໂອ້ ກໍຄືກັນນັ້ນແຫຼະ ແຕ່ເຮົາຈົກໜອງໄວ້ແຄມເຮືອນ. ນີ້ ເຮົາມີຈິຈັກໂຕແລ້ວເຮົານະ. ນີ້ມັນກໍມີນ້ຳໄວ້ ເຮັດຝົນທຽມໂລດເນາະ. ມັນຫາບໍ່ມີຜູ້ເຮັດ ມີນ້ຳຢູ່ນະ. ເຫັນບໍ່? ມັນຫາບໍ່ມີຜູ້ເຮັດນານະ. ພໍໄດ້ເຮັດຢູ່ເນາະ. ມີຜູ້ເຮັດ ໃນນາຕາກ້າບໍ່ໄດ້ເຮັດຢູ່. ຄືກັນກັບພວກກັບເມຍເຂົານີ້ແຫຼະນີ້ນະ. ລູກໃພ້ກັບລູກຊາຍວ່າຢູ່ເຮັດນາ ໂອ້ ແຕ່ຊູຊິໄຫວບໍ່? ນານະບໍ່ອຶດບໍ່ໝ່ອງເຮັດ. ອັນນີ້ແມ່ວ່າບໍ່ເຮັດເອົາເດີ ດາເອີຍ ແຊກເອີຍ ແມ່ວ່າເຮັດແຕ່ມາຢືນ ມາຢືນວ່າທາງພີ້ ໃຫ້ມີລາເດີ ອາໄສ. ເດ້ ມາແລ້ວພີ່ນ້ອງເອີຍ. ແມ່ວ່າແມ່ເຮົາໃສ່ນ້ຳບໍ່? ໂອ້ ຊື້ ປາດໂທ້ ພຸ້ນ ໄດ້ນ້ຳອັດລົມມາສູ່ກິນອີກ. ອີແມ່ ຍັງເປັນເດັກນ້ອຍຢູ່ ຢູ່ບ້ານນະ. ໂອ້ຍ ພໍ່ແມ່ເຮົາກໍແຍງເນາະ. ເຮົາກໍແຍງ. ພໍ່ສົ່ງໄປຮຽນ ຮຽນສ້ອມລົດເດ້ນີ້ ສ້ອມລົດໃຫຍ່. ເອົາອີແມ່ແທັກ ທຸງນີ້ໃຫ້ປ້າແທັກ. ຕິດກັບຜູ້ສາວນີ້ແຫຼະ ຂຶ້ນມານະ ຄັນຊັ້ນມັນກໍເປັນແຫຼະ. ພໍ່ກໍໄດ້ຍິນເພິ່ນໂທຫາກັນເນາະ ແຕ່ກີ້ວ່າເຮັດນາ ແມ່ວ່າກໍເຮັດໂລດ. ແມ່ນຳຊອກເຮົາຍັງໜ້ອຍໜຶ່ງ ເຈົ້າກໍມີອັນ ລົງມາ. ເອົາອີກແລ້ວ ບາດນີ້. ມັນ ເຂົາກໍກິນ ເຂົາກໍກິນ. ນີ້ໝາກຍົມພີ່ນ້ອງເອີຍ. ກິນຍາມກິນຫຍັງ. ໝາກຍົມດົກຂະໜາດເລີຍພຸ້ນ. ຢູ່ເຮືອນຍັງມີພໍ່ມີແມ່. ພຸ້ນ. ຢ່າມັນ ລູກເຮົາສອງຄົນເຮົາລ້ຽງ. ລາວກໍແພງ. ລູກເຮົາ. ແມ່ວ່າອັນນັ້ນນະ ດອງໂທມາ ຢາກກາງຄືນກິນໂລດເດີ ລູກເດີ ແທັກເອີຍ ເຂົ້າແມ່ຍ່າບອກ. ໂດຍ. ໂທມານະ ຍ້ອນຍັງຢູ່ເຮືອນນະ ແມ່ເຮັດກິນໄວ້ ກາງຄືນມັນຊິລຸກມາກິນ. ມານັ່ງໂຄກກັບປ້າເນາະ. ຮະ? ນັ່ງໂຄກໄວ້ຊີ້ນີ້. ເອົາໂລດ ກິນໂລດນະ ຊີ້ນີ້ກໍບໍ່ຕິ. ແມ່ເຮັດກິນໄວ້ ເດິກມາມັນຊິລຸກມາກິນດອກ. ແມ່ຍ່າກໍບອກ ຄັນຢາກກໍບໍ່ຕ້ອງອັນນັ້ນ ກິນໂລດ. ແຕ່ວ່າແມ່ເພິ່ນເປັນຫ່ວງນະ ໂອ້ ມັນຊິລຸກມາກິນເຂົ້າຢູ່ບໍ່? ຄິດນຳແລ້ວເນາະ. ຢ້ານລູກເພິ່ນຫິວ. ຖ້າວ່າຢາກບໍ່ເຂົ້າມືວ່າຢາກ. ຈັກແມ່ວ່າ ແມ່ຍ່າກໍບອກເນາະ. ຢູ່ພຸ້ນນັ້ນບໍ່ໄດ້ນອນເຮືອນນຳເຂົາ. ມັນຊິເຮືອນ ອັນນີ້ກະຂ້າງເຮືອນ ນີ້ກະຊິເປັນຖຽງນາ. ແຕ່ກີ້ເດ້ເນາະ ບໍ່ທັນໄດ້ອອກມາຢູ່ນາ. ມັນລະນອນຢູ່ນາ ມັນຢາກຍາມໃດກະລຸກຫາກິນ. ເຮືອນເຮົາກະບໍ່ມີຜູ້ຢູ່ ຢູ່ພຸ້ນກະ ເຮົາມາຢູ່ນາເບິດ. ໂອ້ຍ ບ້ານນະກະປາຊຸມເຮົານະ ພາກັນ ສີ່ເຮົາ ອີກທິດໜຶ່ງ ທິດປາຍ ເຂົາກໍເມືອກັນເກັບແລະເຮືອນຫຼັງນະ. ເພິ່ນນີ້ແຫຼະໄປ. ບອກນາງດາວ່າ ດາເອີຍ ເມືອແລ້ວວຽກແລ້ວ ລົງມາຫົດໝາກກະໂພດຊ່ອຍປ້າ. ນ້ຳໃນໜອງກໍເບິດແລ້ວວະ. ເອົາໃນໃສບັດນີ້ນະ? ບໍ່ເອົາ ນ້ຳໄດ້. ນີ້ ໃຫ້ເພິ່ນເມືອປັດກວາດເຮືອນຫຼັງບ້ານ ມັນຂີ້ຝຸ່ນ. ເມືອແລ້ວບໍ່ເພິ່ນໄດ້ ມັນມື້ຄືນນີ້ກໍຝົນຕົກໃຫ້ເສືອ. ແມ່ເຖົ້າບາງວ່າ ຄັນວ່າຊິເມືອແລ້ວບອກເພິ່ນ ເພິ່ນຊິເມືອສົ່ງເດ້. ແມ່ເຖົ້າບາງນະ ບອກກູເດີ ຄັນສູຊິເມືອອັນ ຂອບໃຈຫຼາຍ. ເຮືອນຍ່າ. ໂອ້ຍ ເນັ້ນນ້ຳໃຫ້ ຊິເມືອສົ່ງ ປູໃຫ້ຍ່າພີ່ນ້ອງເອີຍ. ຊິເມືອນຳວ່າ ໃຜກໍຊິເມືອຄືກັນ. ເຮືອນສ່ຳກັນນີ້ແຫຼະ. ເມືອ ເມືອ ເມືອເບິ່ງ ກໍຊິເມືອ ບອກ ເຫັນເນາະ ໄປ. ແມ່ນແຫຼະ ເທື່ອເຫັນກັນໄປຫັ້ນໄປນີ້ ພໍ້ກັນ ພໍໄດ້ໄຖ່ໄດ້ຖາມກັນເນາະ. ເປັນດອງ ໂດຍ ໂດຍ. ຫຼັງນີ້ນະ ນ້ອງສາວຫຼ້າ. ຫາບໍ່ທັນເລີຍດອກເອີຍ ຫາບໍ່ທັນ ຂໍໄວ້ຊະກ່ອນ. ຫາກເລື່ອງແຕ່ງແລ້ວ ເຮົາບໍ່ນັ້ນກໍໄດ້ ເຖິງມື້ເຖິງຍາມມັນ. ໂດຍ. ແລ້ວເທື່ອຫາໄດ້ກໍ ໂອ້ຍ ເອົາກ່ອນກໍມີໄດ໋. ເນາະ ເອົາກ່ອນມື້ຜັດເນາະ. ໃຜວ່າເພິ່ນຊອກມາຫາໄດ້ຫັ້ນນະ. ໃຜກໍ ກໍບໍ່ທັນກັນແຫຼະເນາະ. ແບບສາຍຟ້າແລບເລີຍເນາະ. ໂອ້ ເອົາເງິນລູກຊາຍເດ້ພີ່ນ້ອງເພິ່ນ. ເຂົາຖືກຊະຕາກັນເນາະ. ເນື້ອຄູ່ເຂົາເຈົ້າເດ້ ສາຍແນນ. ຢູ່ໄກປານໃດກໍແມ່ມາ ມາ ແມ່ນ. ມາເອົາເມຍກໍຄິດຮອດ ຄິດຮອດແລ້ວຄົງບໍ່ມີໃຜ ລູກຊາຍຜູ້ດຽວ ບໍ່ ກໍໜຶ່ງມາແລ້ວລູກເຮົານະ ມັນຊິເປັນຫຍັງບໍ່ ໄປຢູ່ນຳເຂົາມັນຊິກຸ້ມ ເອົາຄິດໄປ ບັດນີ້ເຮົາຢູ່ເຮືອນ ໂອ້ຍ ຂ້ອຍນະເນາະ ຜູ້ໃດມາຢູ່ກໍຕິດນະ ອັນຫຼານພໍ່ຍ່າແມ່ຍ່າແຍງຢູ່ເລີຍເນາະ ມັນບອກໄດ້ໃຊ້ທັງຊ້ຳຫັ້ນນະ ແຕ່ເຄີຍເອົາອັນນັ້ນໃຫ້ປັບຫັ້ນນະ. ທາງນີ້ປະເທດສະບາຍຊ້ຳ. ໂອ້ຍ ບໍ່ຍາກ ຊຸມເຮົາກໍບໍ່ຍາກ ບໍ່ເວົ້າລູກເວົ້າເຕົ້າດອກ ຄົນ ຮ້ອງຫຍັງໄປໂລດແລ້ວ ຂອງແພງເນາະ ໄປ ຮ້ອງບັກ ແຕ່ຂ້ອຍນະຮ້ອງບັກຮ້ອງອີ່ລູກໄປ. ຄືກັນ ທາງເຮົາຄືກັນ ຮ້ອງອີ່ ໄດ້ສຸດ ຍອດ ບໍ່ໄດ້ຍາກ ເວົ້າ ແທ້ກັນນະ ອີ່ດ່າໂລດ. ແມ່ນແຫຼະ. ບ່າວນັ້ນບ່າວນີ້ ບັດຄືວ່າມັນບໍ່ແມ່ນຄົນຕົວເອງ ຄົນອື່ນກັນນະ ວ່າບັກໂອ້ຍນັ້ນ ບັກນັ້ນບັກນີ້ນະຄືເນາະ. ໂດຍ ໂດຍ ແມ່ນແຫຼະ ຄືລູກຄືຫຼານເຮົາ. ຄືລູກຫຼານເຮົາເອງ. ຄັນເຮົາຮ້ອງ ໂດຍ ລູກຜູ້ທີສອງ ໄດ້ລູກສາມຄົນແລ້ວເດ້ວ່າ. ໄດ້ລູກສາວມາເພີ່ມ. ເອົ້າ ຄັນໄດ້ລູກເຂີຍກໍລູກສີ່ເດ້ບາດ. ໂດຍ. ເຮົາກໍ 39 ຊິເຂົ້າ 40 ໄດ້ລູກເຂີຍແລ້ວ ເຮົາກໍ ໂອ້ ບໍ່ຄິດວ່າຊິໄວປານນີ້. ໄດ້ລູກໃພ້ແລ້ວເນາະລຸງ ບໍ່ທັນໄດ້ຕັ້ງໂຕເລີຍ. ເພື່ອຊິໄດ້ລູກໃພ້ລູກເຂີຍເນາະ. ເຮົາເອົາເມຍນະ 22 ປີເດ້. ອາຍຸ 22. ຈັກປີແຫຼະ ຫຼານເຂີຍ? 18 ປີເຕັມ. ກໍພໍດີຢູ່ໃນບ້ານນີ້ 15 ປີກໍເອົາ ຍັງວ່າໃຫຍ່ໄດ້. ເຮົາຢາກໃຫ້ 21 22 ໃຫ້ຮຽນຈົບ ໃຫ້ມີຄວາມຮູ້ເນາະ. ໃຫ້ມັນມີຄວາມອົດທົນ ຄວາມຮູ້. ມີຄວາມຮູ້ ມີຄວາມອົດທົນ ແລ້ວກໍເປັນຜູ້ໃຫຍ່ ຮັກແນວໃດແຫຼະ. ຄິດໃສ່ເຈົ້າຂອງຢາກໄດ້ ຄິດໃສ່ໃຈລູກ ຄິດໃສ່ໃຈເຈົ້າຂອງ ພີ່ນ້ອງເອີຍ ແຕ່ຄາວເຈົ້າຂອງຢາກໄດ້ກໍ ໂອ້ ບໍ່ທຳມະດາເດ້ ພີ່ນ້ອງເອີຍ. ໃບອັນນັ້ນເທົ່າໃດຢູ່ບ້ານເຮົາ? ໃບນ້ຳຕານເທົ່າໃດ? ບໍ່ທັນເຮັດໃບນ້ຳຕານ ເຈົ້າບໍ່ທັນໄດ້ແຕ່ງດອງ. ເຮັດໃບ ເຮັດໃບອັນ ໃບບັນທຶກ ບົດບັນທຶກ. ມີຢູ່ຫາກມັນບໍ່ແພງ ຄັນໃບນ້ຳຕານມັນຊິຄົນໜຶ່ງ 3 ແສນເດ້ 2 ແສນ. ອັນນີ້ຈັກເທົ່າໃດເຮົາບໍ່ທັນໄດ້ນັ້ນ ຄືກັນ ຄືກັນ. ຮະ? ຄືກັນກັບບ້ານເຮົາ ມັນເຮົາກໍ 3 ແສນ. ກໍມີ ບົດບັນທຶກແຕ່ເກົ່ານັ້ນ ອັນໃບລະ 50. 50 ປີ 50 ເດ້ ບົດ ແສນໜຶ່ງເນາະ. ຂອງພໍ່ບ້ານ ບ້ານໃໝ່ນີ້ ເຮົາກໍຍັງບໍ່ຮູ້ຈັກ. ພໍ່ບ້ານ ເພິ່ນຮູ້ຈັກກັນຢູ່ກັບພໍ່ບ້ານໃນບ້ານ. ສະບາຍ ເປັນສະບາຍວ່າ ໂອ້ຍ ຂອງເມືອງດຽວກັນ. ປະຊຸມ ເພາະວ່າປານ ລາວກໍລຶ້ງຢູ່ ຢູ່ວ່າຊັ້ນ. ໂອ້ ແຮງເວົ້າກັນງ່າຍພີ່ນ້ອງເອີຍ ຄົນຮູ້ຈັກກັນ. ຂະໜາດປາເມຍແລ້ວຍັງ ວ່າສຸດທ້າຍໄດ້ນີ້ ຕາມທາງມາສຸດທ້າຍ. ເປັນອິດສະຫຼະ ເປັນກັນເອງ. ບໍ່ໄດ້ມີຄວາມກົດດັນເນາະ. ບໍ່ ໄດ້ວ່ານັ້ນອັນນີ້ເນາະ ປ້າ. ມັນມ່ວນໄປແລ້ວພີ່ນ້ອງເອີຍ. ປ້າກໍບໍ່ໄດ້ເມືອເນາະ ຢູ່ນີ້ ມາຂອຈະເອົາເມຍ. ຍັງບໍ່ໄດ້ລົງມາບໍ່ລອຍ. ເອົາໄວ້ລອຍ ເອົາໄວ້ ພີ່ນາງມັນເອົາໃຫ້ເຮີ້ຍ. ພີ່ນາງເອົາໃຫ້ ພີ່ນາງເອົາໃຫ້. ໂອ້ຍ ພີ່ນ້ອງເອີຍ. ຂອບໃຈ ຂອບໃຈ. ພີ່ນາງມັນເອົາໃຫ້ ເນາະ ພີ່ນ້ອງເອີຍ ມາຮັບເຈົ້າບ່າວເມືອ ພີ່ນ້ອງເອີຍ. ວຽກແລ້ວງານມາສົ່ງເພິ່ນກັບ ຈັ່ງອັນນັ້ນ. ໄປພີ່ນ້ອງ ກັບບັດນີ້.